ເອົາ ສະບາຍດີພີ່ນ້ອງເອີຍ EP ທີ 2 ເດີ. ອັນນີ້ຄືວ່າຍັງຢູ່ບ້ານສີສຸກ ພໍດີມື້ນີ້ຊິພາພີ່ນ້ອງໄປຊ້ຳວິວບັນຍາກາດຕະຫຼາດຣັດເຊຍພີ່ນ້ອງເອີຍ ເພາະວ່າໜ້າຈະເປັນຄລິບສຸດທ້າຍທີ່ເຮົາຊິໄດ້ພາພີ່ນ້ອງໄປຮັບຊົມບັນຍາກາດຢູ່ຣັດເຊຍ ຫຼືວ່າເປັນບັນຍາກາດທີ່ຢູ່ໃນຕະຫຼາດພີ່ນ້ອງເອີຍ. ອັນນີ້ກໍໄປສາມຄົນເນາະ ຄືເກົ່າພີ່ນ້ອງເອີຍ ຫຼືວ່າຈະເປັນຄລິບແບບວ່າບັນຍາກາດສຸດທ້າຍທີ່ຈະໄດ້ຖ່າຍຢູ່ຣັດເຊຍພີ່ນ້ອງເອີຍ ເພາະວ່າອີກແຕ່ສີ່ມື້ຫ້າມື້ແລ້ວກໍເມືອພີ່ນ້ອງ. ອັນນີ້ຊິໄປຊື້ອາຫານການກິນມາປະໄວ້ ພໍໄດ້ກຸ້ມສາມສີ່ມື້ພີ່ນ້ອງເອີຍ. ໄປນຳກັນ. ປາດ ພີ່ນ້ອງ ອາກາດດີຂະໜາດເລີຍ. ໄປພີ່ນ້ອງເອີຍ ເຮົາຊິຖ່າຍໃຫ້ເບິ່ງຢູ່ຣັດເຊຍພີ່ນ້ອງເອີຍ ອາກາດສົດຊື່ນແບບນີ້ ໄປຍ່າງຊື້ເຄື່ອງພີ່ນ້ອງເອີຍ. ຄົງຄືຊິແມ່ນແບບເປັນຄລິບສຸດທ້າຍທີ່ບັນຍາກາດຣັດເຊຍເດີພີ່ນ້ອງເອີຍ ທີ່ບັນຍາກາດແບບຕະຫຼາດເດີພີ່ນ້ອງເອີຍ ເພາະວ່າຍັງແຕ່ສີ່ຫ້າມື້ເຮົາຈະໄດ້ເດີນທາງແລ້ວພີ່ນ້ອງເອີຍ. ໂອ້ ອາກາດຄັກຂະໜາດເນາະ ຊ່ວງລະດູຮ້ອນເດີພີ່ນ້ອງເອີຍ ຢູ່ຣັດເຊຍ ຟ້າອາກາດແບບນີ້. ໄປຕະຫຼາດນຳກັນສາມຄົນພີ່ນ້ອງເອີຍ. ເອົາ ພີ່ນ້ອງ ດຽວໄປເຈີນຳກັນ ບັນຍາກາດ ຖືວ່າເປັນຄລິບທີ່ເອົາມາຝາກເດີພີ່ນ້ອງເດີ ບັນຍາກາດທີ່ສຸດທ້າຍຂອງການໄປຈ່າຍຕະຫຼາດຊື້ເຄື່ອງຊື້ຂອງພີ່ນ້ອງເອີຍ ເພາະວ່າມັນກະຄືວ່າແຫຼະພີ່ນ້ອງ ໃກ້ຈະຮອດມື້ເດີນທາງລະພີ່ນ້ອງເອີຍ. ອັນນີ້ເຮົາກະຊິໄປຊື້ເອົາອາຫານມາໄວ້ຢູ່ປະມານໃຫ້ມັນກຸ້ມສີ່ຫ້າມື້ຊື່ໆ ພີ່ນ້ອງເອີຍ ເພາະວ່າເຮົາຈະຍັງໃຊ້ຊີວິດຢູ່ຣັດເຊຍນີ້ສີ່ຫ້າມື້ ແລ້ວເຮົາຈະໄດ້ອອກເດີນທາງຈາກເມືອງຈູເມັນທີ່ເຮົາຢູ່ນີ້ພີ່ນ້ອງ ເມືອງຈູເມັນເດີ ເພື່ອຈະເດີນທາງໄປເມືອງຫຼວງ ໄປເມືອງຫຼວງ ແລ້ວກະຈະເດີນທາງໄປຈີນພີ່ນ້ອງເອີຍ ແລ້ວກະໄປຈີນ ແລ້ວກະໄປລາວເລີຍພີ່ນ້ອງເອີຍ. ເອົາ ຖືວ່າອາກາດລະດູຮ້ອນ ເຮົາກະຊິຖ່າຍໃຫ້ເບິ່ງ ໄປຊື້ເຄື່ອງແບບຊີ້ນໝູ ແລ້ວກະເປັນເປັດເປັນໄກ່ນີ້ແຫຼະພີ່ນ້ອງ ເປັນປາເປັນຫຍັງທຳມະດານີ້ແຫຼະ ຄືແຕ່ກ່ອນທີ່ເຮົາເຄີຍໄປຊື້ຫັ້ນລະ ແລ້ວກະຖ່າຍໃຫ້ພີ່ນ້ອງເບິ່ງນຳໄປ. ຊີວິດຍ່າງໄປຕະຫຼາດເດ້ພີ່ນ້ອງເອີຍ ຊີວິດລຽບງ່າຍຢູ່ບ້ານເພິ່ນ. EP ທີ 2 ເມື່ອກິນເຂົ້າແລ້ວ ແລ້ວເຮົາກໍລົງມາຊື້ເຄື່ອງໄປກຽມປະໄວ້. ດຽວຊິໄປຖາມຜູ້ຄວບຄຸມເງິນກ່ອນພີ່ນ້ອງ ວ່າເຮົາຊິຊື້ຫຍັງແດ່ມື້ນີ້ນະ. ເຮົາກໍຍັງບໍ່ໄດ້ລົມກັນເທື່ອໃດ ມີແຕ່ວ່າກິນເຂົ້າແລ້ວ ແລ້ວກໍຊວນກັນມາເລີຍພີ່ນ້ອງເອີຍ. ເຮົາຍັງບໍ່ຮູ້ວ່າເງິນຊິເທົ່າໃດ ແລ້ວກໍຊິຈ່າຍໄປເທົ່າໃດ. ດຽວເຂົ້າໄປຮ້ານ ແລ້ວກໍຈັ່ງປຶກສາກັນຢູ່ຮ້ານເລີຍ. ຊີວິດນ້ອຍໆຢູ່ບ້ານເພິ່ນພີ່ນ້ອງເອີຍ. ເອົາຫຍັງ? ຊິເອົາຫຍັງ? ຊື້ວ່າລອງກິນອາຫານບ້ານເພິ່ນອັນນີ້ນະ ຣັດເຊຍ. ອາຫານແຊບ. ຫຶ? ນີ້ນະ ເຈ້ຍ ເຂົາເຮັດເອງແຊບ ເຂົາຊື້ມາຈັ່ງ ນີ້ ປິລິເມນຄືກັນ ບູອູຊີ ບູອູຊີ. ໜ້າທີ່ເອົາອັນນີ້ນີ້ມາຕ້ອນເພິ່ນຢູ່ລາວນະ ອາຫານສຸດຍອດຂອງຄົນບ້ານເພິ່ນ. ນີ້ກໍເປັນສິນຄ້າ ເປັນເຂົ້າ ເປັນແປ້ງ ພີ່ນ້ອງເອີຍ. 500 ເຂົ້າຈ້າວ ເຂົ້າໜຽວ ຖົງໜຶ່ງ 500. ໄປ ຊິເອົາຫຍັງແດ່ຫັ້ນ? ມີງົບເທົ່າໃດລະ? ລືມຖາມ. 3000. 3000 3000 ຮູເບິນ. ໄດ້ຫຍັງລະ? ໄປ ເອົາ ເຈົ້າເອົາ. ອັນນັ້ນແມ່ນຫຍັງ? ເປັດໄກ່ ສອງຜົງເປ້. ນີ້ແມ່ນຫຍັງ? ຫາກບໍ່ແມ່ນໝາກເຜັດ ແມ່ນຫຍັງຄືແດງໆ ຄືໝາກເຜັດ? ຖ້າໝາກເຜັດມັນຈະຂຽນໃສ່ພາສາຣັດເຊຍ ເຮົາຈະແປໄດ້ຢູ່ ແຕ່ຫາກບໍ່ແມ່ນ. ປາປິກາ ປາປິກາ ກາສະນາຢາ ໂມໂລຕາ ເຄື່ອງປຸງເປັນໝາກ ປະເພດພິກໄທ ພິກຫຍັງໄປຊັ້ນລະເນາະພີ່ນ້ອງ. ລາຄາ ເອົາສອງອັນ 200 ຮູເບິນ 200. ເບິ່ງລາຄາຊິຖືກເທົ່າໃດ ເອົາສອງອັນໃຫ້ມັນກິນ. ລອງເບິ່ງ ຊິໄດ້ເງິນເທົ່າໃດ. 229 ຮູເບິນພີ່ນ້ອງ. ເບິ່ງເດີ ຊິສົກເທົ່າໃດ? 700. ປີ້ນກັບ Дайте мне, пожалуйста. ຈັກກິໂລ? ໄປ ຈັກກິໂລຫັ້ນ? ປະມານສາມ. ແລ້ວເບິ່ງເດ້ ເພິ່ນກໍບອກຢູ່ຫັ້ນເນາະ. ຕົວນີ້ເດ້ 3 ກິໂລ. ເດ້ 3 ກິໂລກັບ 600 ກຣາມ ຖືກຢູ່ 700 ພີ່ນ້ອງ 700 ຮູເບິນ. ເອົາ ໄລ່ມັນຖືກ ສາມ ສີ່ ໄປ ຫ້າ ຫົກ ເອົາ ພີ່ນ້ອງ ຊີ້ນໝູອັນນັ້ນແມ່ນໄດ້ 3 ກິໂລກັບ 600 ກຣາມ ພີ່ນ້ອງເອີຍ. ແລ້ວແມ່ນຊີ້ນໝູອັນນັ້ນແມ່ນຖືກຢູ່ 700 ພີ່ນ້ອງ ໝົດທັງ 3 ໂລຫັ້ນກະຊິປະມານໂລໜຶ່ງ 50 ພັນ ພີ່ນ້ອງ ເພາະວ່າ 100 ຣູເບິນ ແລ້ວຖືກເງິນກີບບ້ານເຮົາແລ້ວແມ່ນ 25 ພັນ ພີ່ນ້ອງ. ຖ້າເປັນເງິນບາດໄທກະຊິປະມານ 40 ບາດ 100 ຣູເບິນ ພີ່ນ້ອງເອີຍ. ນີ້ຖືວ່າເຮົາຊື້ເອົາ ພີ່ນ້ອງ ອາຫານການກິນ. ເອົາຫຍັງອີກ? ປາ ເຂ່ງໜຶ່ງເນາະ. ເອົາ ເຮັດ ໄປຕະຫຼາດເທິງອີກ ຕະຫຼາດສົດເທິງ. ອັນໝົກປາ ເມືອງຈູເມັນ. ລາວເຊັກມາເບິ່ງແດ່ເດີວ່າຊິໝົດເທົ່າໃດ. ວ້າ ອັນນີ້ເປັນພໍ່ຄ້າເຊັກບິນ. ອັນນີ້ລະ 300 300 ປາຍເນາະ. ອັນນີ້ລະ 700 ຊີ້ນໝູ ລວມໝົດ 3 ກິໂລ 700. ເອົາ ພີ່ນ້ອງ ລາຄາທັງໝົດຊື້ມື້ກີ້ນີ້ກະຊິພໍດີລວມໝົດກະຖືກຢູ່ 1453 ຣູເບິນ ພີ່ນ້ອງເອີຍ. ແຕ່ລະອັນລາຄາກະເປັນຈັ່ງຊີ້ ພີ່ນ້ອງ. ໄປ ຖືວ່າໄປອີກຮ້ານໜຶ່ງ ພີ່ນ້ອງເອີຍ. ເອົາ ພີ່ນ້ອງເອີຍ ຖືວ່າຊີ້ນໝູກະຍັງຖືວ່າລາຄາຍັງອັນຄືເກົ່າຢູ່ ພີ່ນ້ອງເອີຍ ລາຄາຍັງບໍ່ແພງຢູ່ ຊີ້ນໝູບ້ານເພິ່ນນະ. ຖືວ່າລາຄາຍັງຢູ່ໃນ 200 ປາຍຄືເກົ່າ ພີ່ນ້ອງ ປະມານ 50 ພັນ ຄັນເປັນເງິນບ້ານເຮົາ ຊີ້ນໝູ. ລອງໄປເບິ່ງປາ ຊິມີປາບໍ່ ລອງເບິ່ງ ພີ່ນ້ອງ. ບັດນີ້ຊິຂຶ້ນໄປຊື້ເອົາປາ ພີ່ນ້ອງເອີຍ. ກະເປັນຕະຫຼາດທີ່ພວກເຮົາເຄີຍລຶ້ງເຄີຍໄປຊື້ໄປຫານີ້ລະ ພີ່ນ້ອງເອີຍ. ກະມີແຕ່ຄົນນີ້ເດ້ ບ້ານເພິ່ນຕະຫຼາດນະ ພີ່ນ້ອງເອີຍ. ຖືວ່າມື້ກີ້ໝົດໄປພັນປາຍ ພີ່ນ້ອງເອີຍ. 10 ໂລ. ອ້າວ ສີສຸກເຮັດຫຍັງຫັ້ນອັນນັ້ນ? ໂອ້ ທາງລົ້ມ ເຈື່ອນຫວາ? ຄືເພິ່ນແປງ ເພິ່ນຂຸດແປງຕິ? ທາງມັນລົ້ມນີ້ນະ ຂຸດແປງ ບໍ່ແມ່ນລົ້ມດອກ. ບໍ່ລົ້ມດອກ ແປງທໍ່ນ້ຳ ແປງທໍ່ນ້ຳ ນ້ຳແຕກ ທໍ່ນ້ຳມັນ. ແປງທໍ່ນ້ຳ. ໂອ້ ມັນເປັນດິນຊາຍເນາະ ທາງໜ້າກະແປງເດ້ຫັ້ນ ທາງລຸ່ມເຂົາເປັນດິນຊາຍ. ແມ່ນລະ ທໍ່ນ້ຳບັກເລິກໆເລີຍ ເພິ່ນຝັງ ດິນຊາຍ. ໜ້າພຽງຂະໜາດເນາະ ຍາມແລງນັ່ງຫຼິ້ນ ຊົມບ້ານເພິ່ນມັກມາຍ່າງຫຼິ້ນ ຕັດຫຍອກຕັດຫຍ້າຕະຫຼອດ ອະນາໄມຕະຫຼອດ. ຕົ້ນໄມ້ກະໄດ້ ພີ່ນ້ອງເອີຍ ຍາມລະດູໜາວບໍ່ເຫັນຮອດໃບ ເຫັນແຕ່ງ່າ. ພີ່ນ້ອງເອີຍ ຄິດຮອດບັນຍາກາດແບບນີ້ເດ້ພີ່ນ້ອງ. ບັດເວລາກັບໄປບ້ານເຮົາກໍ ອັນແບບເຮົາໄປຕະຫຼາດນຳກັນເນາະ ຫຼາຍຄົນ ແລ້ວກະໃສ່ກະເປົາແບບນີ້ນະພີ່ນ້ອງເອີຍ ເປ້ເອົາ. ນີ້ຄືແມ່ນຢູ່ຣັດເຊຍພີ່ນ້ອງເອີຍ. ເວລາກັບໄປກະບໍ່ໄດ້ມີບັນຍາກາດແບບນີ້ລະເດີພີ່ນ້ອງເອີຍ. ຄືວ່າກະ ຄັນເຮົາ ຕອນນີ້ເຮົາຢູ່ ເຮົາກະອາດຈະບໍ່ຄິດຮອດພີ່ນ້ອງ. ເວລາເຮົາຈາກໄປ ມັນຈະອາດຈະຄິດຮອດ ຄິດເຫັນບັນຍາກາດແບບການໄດ້ຍ່າງເບິ່ງຄົນຣັດເຊຍເພິ່ນໃຊ້ຊີວິດກັນໄປມາແບບນີ້ແຫຼະພີ່ນ້ອງ. ຂີ່ລົດຖີບ ແລ້ວກະຂີ່ລົດຈັກໃນລະດູຮ້ອນລະດູໜາວກະແຕກຕ່າງກັນໄປຈັ່ງຊີ້ເດ້ພີ່ນ້ອງ. ຄັນເຮົາບໍ່ໄດ້ຢູ່ລະ ບາດນັ້ນເຮົາກະອາດຈະມີຄວາມຮູ້ສຶກແບບຄິດຮອດເດ້ພີ່ນ້ອງເອີຍເນາະ. ເວລາເຮົາຈາກໄປ 6-7 ປີຫັ້ນນະ ຄ້າຍແບບຊີວິດທຳມະດາຂອງພວກເຮົາໃຊ້ຢູ່ນີ້ແບບໂຕຈິງເລີຍພີ່ນ້ອງເອີຍ. ເອົາ ດຽວຕອນນີ້ເຮົາຊິຍ່າງໄປຊື້ເອົາປາ ພີ່ນ້ອງກຳລັງຍ່າງ ແລ້ວກະຊິເອົາໄກ່. ນີ້ບັນຍາກາດຈຸດນີ້ກະພວກເຮົາກະໄດ້ຈື່ຈຳແບບວ່າຍ່າງມາແຕ່ລະເທື່ອຊິມາຕະຫຼາດກະຕ້ອງເຈີກັບຍົນທີ່ແບບຍົນເກົ່າແກ່ຂອງເພິ່ນທີ່ເພິ່ນເອົາປະໄວ້ຫັ້ນນະພີ່ນ້ອງ. ເພິ່ນເອົາກະໄວ້ເປັນເອກະລັກຂອງບ້ານເພິ່ນເນາະ. ເວລາຄົນກາຍໄປກາຍມາກະຈະໄດ້ເຫັນ ຫຼືວ່າຄົນລຸ້ນເກົ່ານີ້ລະ ຄົນມາຕະຫຼາດກະຊິແບບນີ້ລະ ເພິ່ນກະຫິ້ວເຄື່ອງຫິ້ວຂອງແບບນີ້ລະ ຄົນຣັດເຊຍກະໄດ້. ນີ້ລະດູນີ້ຈະມີໝາກໂມເດ້ພີ່ນ້ອງ. ມີໝາກໂມໝາກຫຍັງມາຂາຍຫຼາຍເດ້ບາດນີ້ພີ່ນ້ອງເອີຍ. ໝາກໄມ້ຫຼາຍ ລະດູຮ້ອນມາລະ. ເປັນຈັ່ງໃດ? ຮະ? ຢາກມາເອົາໜ້ອຍໜຶ່ງ. ຖືວ່າໜ້າຈະຄລິບສຸດທ້າຍແລ້ວເດ້ນີ້ ສີສຸກເອີຍ. ນີ້ ເພິ່ນຈະຂາຍດອກໄມ້ດອກຫຍັງພີ່ນ້ອງ. ອັນນີ້ຕະຫຼາດແບບນີ້ແຫຼະ ວາງຂາຍແບບນີ້ຢູ່ບ້ານເພິ່ນ. ຈະຂາຍໝາກໄມ້ນະນີ້ຫຼາຍພີ່ນ້ອງ ແຕ່ຫາກແພງໄດ໋ໝາກໄມ້ນະພີ່ນ້ອງເອີຍ. ເອົາ ບໍ່ເຂົ້າປ່າຫວາ? ຮ້ານປິດ. ປິດຕິອັນນີ້. ຮ້ານຂາຍ ປ້າ ສີສຸກ ຊື້ໝາກໂມໃຫ້ບ້ານນາກິນໜ່ອຍດູ. ອຸ້ຍ ໂລເທົ່າໃດ? ໂລ 120. ກິໂລ 120 ຣູເບິນ. ອໍ ໝາກໄມ້ເນາະ. ໂຕນີ້ປະມານຈັກໂລ? ໃຊ່ 4 ກິໂລ 4 ກິໂລຫາ 5 ກິໂລ ປະມານ 4. ຫຼາຍເດ້ເນາະ ໝາກໂມແດງຄືໆເລີຍ. ໝາກໂມພີ່ນ້ອງ ຢູ່ກິໂລໜຶ່ງ 100 ປາຍ. ຢາກກິນກໍບໍ່ໄດ້ກິນ ມັນແພງ. ກິໂລໜຶ່ງ 120 ປະມານໂລໜຶ່ງ 30 ພັນເນາະ 30 ຫາ 40 ພັນ 30 ພັນ 30 ປາຍ ປະມານ 30 ພັນ 30 ປາຍໜ້ອຍໜຶ່ງ. ແຕ່ຄັນໜ່ວຍໜຶ່ງກໍຊິໂຫໂທ ມັນໜ່ວຍໃຫຍ່ ລາຄາມັນກໍພໍຟັງຢູ່ດອກ ແຕ່ວ່າມັນໜ່ວຍໃຫຍ່. 30 ຄັນ 4 ໂລກະ 120,000 ຄັນເງິນບ້ານເຮົາ. ຄັນແມ່ນ 4 ໂລກະຊິ ຄັນແມ່ນເງິນບາດກະ 100 ປາຍບາດພີ່ນ້ອງ. ຄັນໜ່ວຍໜຶ່ງ 4 ໂລໄດ໋ ຫາກຢ້ານແຕ່ກາຍ ຢ້ານໜ່ວຍໜຶ່ງ 7 ຫາ 8 ໂລພີ່ນ້ອງເອີຍ. ໃຫຍ່ເລີຍ ແຕ່ຖືວ່າແພງເດ້ເນາະ ຄັນຊິທຽບໃສ່ບ້ານເຮົາ. ເຮົາກໍບໍ່ຮູ້ວ່າຢູ່ບ້ານເຮົາໜ່ວຍເທົ່າໃດພີ່ນ້ອງ ໝາກໂມ. ຢູ່ບ້ານເຮົາ 30 ພັນກໍໄດ້ກິນແລ້ວ. ຢູ່ຣັດເຊຍຫາກແພງເດີໝາກໂມນະ ກິໂລໜຶ່ງ 120 ທີ່ເຮັດນັ້ນລະພີ່ນ້ອງເອີຍ. ຖ້າແມ່ນໜ່ວຍໜຶ່ງກໍຊິຫຼາຍ ຫຼາຍຮ້ອຍຢູ່ພີ່ນ້ອງເອີຍ. ມັນຫຼາຍກິໂລ. ເພາະວ່າບໍ່ໄດ້ກິນ ເມືອກິນຢູ່ບ້ານເຮົາເອົາ ຍັງຈັກມື້ໜຶ່ງ. ເອົາ ໄປຍ່າງເຂົ້າຕະຫຼາດສົດ. ໂອ້ ເປັນແບບຄອກລົດມີຫຍັງເລີຍເນາະ ຢູ່ໃນນີ້ເນາະ. ມີທາງເຂົ້າບໍ່ລະທາງນີ້? ໂອ້ ກໍມີຄືກັນ. ນີ້ ອັນນີ້ທາງເຂົ້ານະ. ນີ້ ອັນນີ້ກໍຮ້ານໝາກໄມ້ອີກຢູ່ພີ້. ເອົາ ພີ່ນ້ອງເອີຍ ຕະຫຼາດ ພີ່ນ້ອງ ຕະຫຼາດບ້ານເພິ່ນໄດ໋ນີ້ນະ ຕະຫຼາດຣັດເຊຍໄດ໋ນີ້. ໂອ້ ວ່າຮ້ານນະ ຄືວ່າຫຼາຍແທ້ຮ້ານເນາະ. ເດ້ ອັນນັ້ນກໍຮ້ານຂາຍໝາກໄມ້ພີ່ນ້ອງ. ໄປທາງໃດກໍມີແຕ່ຮ້ານ ຫຼາຍ. ເອົາ ພີ່ນ້ອງ ພາເຂົ້າຕະຫຼາດເດີພີ່ນ້ອງ ມັນຈະມີຫຼາຍເຄື່ອງເດ້. ສ່ວນຫຼາຍຈະເປັນເຂົ້າໜົມເຂົ້າຫຍັງ ອາຫານການກິນຢູ່ນີ້ນະພີ່ນ້ອງເອີຍ. ອາຫານການກິນຫຼາຍ. ເດັກນ້ອຍມັກຂະໜາດໃດນີ້. ຕ້ອນພີ່ນ້ອງອັນນີ້ນະ. ເອົາ ພີ່ນ້ອງ ບັນຍາກາດແບບນີ້ເດີ ຕະຫຼາດຣັດເຊຍ. ຝາກຄລິບສຸດທ້າຍຂອງເຮົາແດ່ພີ່ນ້ອງເອີຍ. ຈະຊື້ອາຫານການກິນ ລ້ຽງຊີບ ລ້ຽງຊີບ ມີໝົດ. ສ່ຳກັບຢູ່ບ້ານເຮົາເລີຍ. ອີ ແນວນີ້ ຂະໜົມຫວານຣັດເຊຍ. ປ້າ ນ້ຳຫົວເຜິ້ງເດີນີ້ນະ. ໂອ້ ເດ້ ໂຕເຜິ້ງຄະລືຢູ່ນີ້. Здравствуйте. Курица есть? Курица. Нет, курка не надо. Курица вот. Только один? Ещё есть? ຊອກຢູ່ ຍັງໄກ່ໂຕດຽວ. ກະດູກຂ້າງ ຊີ້ນ. ຜູ້ໃດມັກແບບແນວໃດ ບ້ານເພິ່ນລະກິນແບບເລືອກສະຖານທີ່ບ່ອນຈຸດຂອງຊີ້ນຢູ່ເດ້ ເຂົາຈະກິນເດ້ ອາຫານການກິນ. ຕົວລະການນະ. Да, да, видит там. Да. ລາວເຫຼືອອັນດຽວພີ່ນ້ອງເອີຍ. ໄກ່ ໄດ້ໄໝ? Да, это курица. Спасибо вам большое. Да. Ещё приехать. 100 ກິໂລໜຶ່ງອັນ. ກິໂລລະ 100 ໜຶ່ງເດ້ ອັນນີ້ ມັນ 120 ອັນນັ້ນ 120 ໃໝ່ ອັນໃໝ່ອັນເກົ່າ. ອັນເຮົາກິນຄັນຄົວແຕ່ລະມື້ 300 ພຸ້ນ. ແຊລມອນ 1200 ອັນນັ້ນ 80 80 ລູກເພິ່ນ. ຕົວນ້ອຍບໍ່ໄດ້ ຕົວນ້ອຍ ເອົາຕົວໃຫຍ່ ຄ້ານຄົວ. ເລືອກເອງເລີຍຫວາ? ເລືອກເອງ. ໂອ້ ມັກຕົວໃຫຍ່ເນາະ. ໂອ້ ຖືວ່າຢູ່ນີ້ຍັງຖືກກວ່າຮ້ານນັ້ນເນາະ. ມີຫຍັງຄືວ່າຈ່ອຍແທ້ ປາຜູ້ຫັ້ນນະ ມັນເຊີງແລ້ວ. ມັນເຊີງແລ້ວຫວາ? ມັນຄອດໄຂ່ເບິດແລ້ວ ບໍ່ມີໄຂ່ແລ້ວນີ້ ນີ້ໆ ຕົວມີໄຂ່ນະ ຕົວໃດ? ບໍ່ມີ ຕົວໃດກໍເອົາ. ປາຈ່ອຍເນາະ ມັນໄຂ່ແລ້ວສີສຸກປານີ້ນະ ມື້ກ່ອນຫັ້ນມີໄຂ່ເຕັມທ້ອງ. ສີສຸກຊື້ປາໃຫ້ໜ່ອຍ ເລືອກເອງນະ ລອງເບິ່ງນະ. ອີໂຊ Эти брал? Да, да. 102 рубля. 102 рубли. ຮ້ອຍດຽວ ບໍ່ຮອດ 120 ຊ້ຳ 102 ຮູເບິນ. ໃສ່ຖົງຄັນ. Спасибо. ປາເຊົາຊະບັງ ຍ່າງ ໄດ້ຍ່າງ ໄດ້ຍ່າງ ໄດ້ເລືອກ. ປາມັນຈ່ອຍ ຄັນປາຕຸ້ຍຄັກຢູ່. ບັນຍາກາດຕະຫຼາດບ້ານເພິ່ນ ສີສຸກພາເລາະພີ່ນ້ອງ ຊື້ອາຫານການກິນ. ມີວ່າຢູ່ຫັ້ນມາ ຕົວດຽວກໍເອົາເອີຍ. ເອົາຫວາ? ບໍ່ເອົາ ບໍ່ເອົາແລ້ວກໍໄປ. ຊິເອົາແລ້ວກໍເອົາ. Здравствуйте, курица можно? Да. ເອົາແລ້ວໄໝ? Только один, да? Остала один. 204 рубля. Надо пакет? ເອົາ. 200 ປາຍເນາະ. ເອົາ 50 ພັນ. ໃສ່ໃຫ້ ໂອ້ ໃສ່ ຕ້ອງໃຫ້ ບັນຍາກາດທີ່ໜ້າຈະຄິດຮອດໄດ໋ນີ້ ຕໍ່ໄປໜ້າຈະຄິດຮອດໄດ໋ນີ້ນະ ບໍ່ໄດ້ເຫັນລະ. ເມື່ອຢູ່ບ້ານຄືຈະເລາະຕະຫຼາດເລີຍເນາະ. ຕະຫຼາດຣັດເຊຍ. ທາງໃດກໍໄປ ລົງ. ເພິ່ນເປີດປະຕູໃຫຍ່ເລີຍເນາະ ຊ່ວງມັນຮ້ອນເດ້. ບ້ານເຂົາເຈົ້າບໍ່ຄ່ອຍຈະມີພັດລົມໃຫ້ປານໃດເດ້. ເອົາ ພີ່ນ້ອງເອີຍ ໄປຕະຫຼາດມາ ກໍໄດ້ ຕອນນີ້ກໍໄດ້ ເອົາ ພີ່ນ້ອງ ຕອນນີ້ກຳລັງຍ່າງກັບບ້ານ ພໍດີຊື້ເບິດໄປຢູ່ລະ ມີໄດ້ໄກ່ສອງໂຕ ພີ່ນ້ອງ ມື້ນີ້ນະ ໄກ່ເບິດ ໝົດຕະຫຼາດມີໄກ່ສອງໂຕ ອີນາຍນັ້ນວ່າ ຮ້ານນັ້ນກໍໄດ້ໂຕໜຶ່ງ ຮ້ານນີ້ກໍໄດ້ໂຕໜຶ່ງ ພໍດີໄດ້ສອງຮ້ານ ມີໄກ່ສອງໂຕ ພີ່ນ້ອງເອີຍ. ຖືວ່າຕອນນີ້ລະເຮົາກຳລັງຍ່າງກັບ ພີ່ນ້ອງເອີຍ ລະກະຊິໄປຊື້ເອົາຫົວຫອມ ຜັກບົ່ວ ຜັກກະທຽມ ເອົາໄປປະໄວ້ ພີ່ນ້ອງເອີຍ. ເພາະວ່າເຄື່ອງເຮົາໄດ້ກໍມີຊີ້ນໝູ ຊີ້ນໝູ 3 ໂລ ພີ່ນ້ອງເອີຍ ຊີ້ນໝູ 3 ໂລ ໄກ່ສອງໂຕ ລະກະຊີ້ນທີ່ຕິດມັນ ຕິດ ເປັນ ມີເອັນມີຫຍັງຫັ້ນນະ ພີ່ນ້ອງ ກະຖົງໜຶ່ງ ອັນນັ້ນນະ ລະກະປາ ພີ່ນ້ອງເອີຍ ລະກະໄດ້ປາ ກະຖືວ່າເຮົາຈະກິນຢູ່ປະມານ 3-4 ມື້ ພີ່ນ້ອງເອີຍ ກະຖືວ່າໃຫ້ມັນກຸ້ມ ພີ່ນ້ອງເອີຍ. ຖືວ່າເງິນຫັ້ນຍັງຊື້ບໍ່ເບິດ ພີ່ນ້ອງ ເງິນ 3000. ແລ້ວຕອນນີ້ກໍຊິໄປຊື້ຜັກບົ່ວຫົວຫອມ ກໍພໍດີຊິເບິດຫັ້ນລະ ພີ່ນ້ອງເອີຍ ກຳລັງຍ່າງໄປຮ້ານຊິໄປຊື້ຜັກບົ່ວຫົວຫອມ. ອັນນີ້ກໍຖືວ່າຄລິບຊີວິດຂອງພວກເຮົາຢູ່ພີ້ ພີ່ນ້ອງເອີຍ ກໍຖືວ່າເປັນຄລິບສຸດທ້າຍແລ້ວ ພີ່ນ້ອງ ຄືວ່າຫັ້ນລະ ຖ້າແມ່ນເຮົາກໍຈະໄດ້ເດີນທາງ ພີ່ນ້ອງເອີຍ. ແຕ່ວ່າເປັນຈັ່ງໃດກໍຖ້າເບິ່ງເວລາເດີນທາງ ແລ້ວຊິຖ່າຍເບິ່ງ ວ່າໃນຊ່ວງນີ້ບັນຍາກາດສວຍງາມອີ່ຫຼີເດ້ ພີ່ນ້ອງ ມັນເຢັນຊື່ນ ຄືຍ່າງຈັ່ງຊີ້ກໍພໍດີຄັກ ພີ່ນ້ອງເອີຍ. ສາມຄົນກໍບັນຍາກາດແບບນີ້ລະ ຖ້າແມ່ນສີສຸກເຮັດຊ່ອງກໍຈະຄ່ອຍໄປເຮັດອີກເດີ. ຊີວິດຢູ່ໃນຣັດເຊຍນະ ເຮົາກະຊິຈົບໄວ້ສ່ຳນີ້. ຖ້າແມ່ນເຈົ້າມັກແລ້ວກະໄປສືບຕໍ່ ເພາະວ່າເຈົ້າຍັງຊິຢູ່ອີກຈັກປີ? 3 ປີ 3 ປີເນາະ. ບໍ່ມີຄົນເບິ່ງຕິ. ຊິໄປຮູ້ ເຮັດ ເຮົາບໍ່ຮູ້ເດ້ວ່າເພິ່ນຊິເບິ່ງບໍ່ເບິ່ງ ມີແຕ່ເຮົາເຮັດໄປນຳສະເໜີໃຫ້ເພິ່ນເບິ່ງ ມັນກໍ ຄັນເຮົານຳສະເໜີໄດ້ ເພິ່ນກໍຊິດີ. ອັນນີ້ກໍຖືວ່າເປັນຊີວິດຂອງຄົນລາວເນາະ ຄົນລາວທີ່ມາເບິ່ງເພິ່ນກໍຕ້ອງສະໜັບສະໜູນເຮົາຢູ່ແລ້ວ ເພາະວ່າເຮົາກໍເປັນ ບໍ່ມີໃຜດອກຊິເອົາມາເຮັດແລ້ວມັນຊິເກັ່ງບາດດຽວເນາະ. ແຕ່ເຮົາເຮັດມານີ້ກໍເປັນປີແລ້ວ ເຮົາກໍໄດ້ແຕ່ສ່ຳນີ້ ກໍບໍ່ໄດ້ເກັ່ງຫຍັງ ມີແຕ່ຕົວໃດບໍ່ຮູ້ກໍຖາມເພິ່ນໃນນີ້ແຫຼະ ອາໄສຄອມເມັນທີ່ເພິ່ນມາເມັ້ນ ເພິ່ນມາບອກ ເຮົາກໍເຮັດໄປຕາມຄອມເມັນເພິ່ນ. ຕົວໃດເຮົາຜິດເພິ່ນຫາກບອກວ່າຜິດເດີ ແບບນັ້ນບໍ່ໃຫ້ເຮັດແບບນີ້ ໃຫ້ແນະນຳໄປເຮັດວິທີນັ້ນວິທີນີ້ ມັນຫາກຄ່ອຍເປັນໄປນະ ຄັນເຮັດອັນນັ້ນນະ. ຄ່ອຍຮູ້ເນາະ. ຄ່ອຍຮູ້ຄ່ອຍໄປພີ່ນ້ອງເອີຍ ຄັນໃຈມັກໃຈກ້າລະເຮັດ ບໍ່ອາຍວ່າຊັ້ນຊະ ເຮັດອັນນີ້ກໍ ຄັນເຮົາອາຍກໍເຮັດບໍ່ໄດ້ພີ່ນ້ອງເອີຍ ຄັນອາຍນະ ຂີ້ອາຍ. ແຕ່ທຳອິດມັນກໍອາຍຫັ້ນລະ ທຳອິດນະ ຄົນບໍ່ເບິ່ງເດ້. ບັນຍາກາດແບບນີ້ນະພີ່ນ້ອງ ຄັກຂະໜາດຣັດເຊຍນະ. ຊ່ວງຊີວິດແບບລະດູຮ້ອນ ຄົນເມືອງໜາວ. ເອົ້າ ໄປແລ້ວແມ ເພິ່ນໄປລະ. ພຸ້ນ ອັນນັ້ນກໍຮ້ານໝາກໂມໝາກແຕງເທົ່ານັ້ນ ສຸເອີຍ. ນີ້ເພິ່ນຂາຍເປັນວິ່ງ ຊ່ອງກໍບໍ່ ວິ່ງລະໂລເດ້ຫັ້ນນະ ຊ່ອງເພິ່ນກໍບໍ່ແຊໃຫ້ຫຼາຍໆເນາະ ໃຫ້ຄົນມາເບິ່ງເນາະ ເຮົາໄດ້ເງິນຊື້ໝາກໂມກິນເນາະ. ລອງກິນເບິ່ງໝາກໂມຢູ່ຣັດເຊຍ ຢູ່ບ້ານເຮົາ 50-60 ພັນກໍໄດ້ກິນແລ້ວເນາະ ແມ່ນບໍ່? ໂອ້ ໃຫຍ່ແລ້ວ ໃຫຍ່ແລ້ວ. ເອົາ ຊື້ຫອມບົ່ວພີ່ນ້ອງບັດນີ້ນະ. ເອົາ ຂອບໃຈເດີພີ່ນ້ອງເດີ ທີ່ຮັບຊົມຈົນມາຮອດພີ້ພີ່ນ້ອງເອີຍ. ຖືວ່າຄລິບນີ້ກະຊິຍາວເກີນໄປແລ້ວ ພີ່ນ້ອງກະຊິມາຮັບຊົມກະຊິນັ້ນ ຖືວ່າເຮົາຊິຈົບຄລິບສ່ຳນີ້ພີ່ນ້ອງ ໄວ້ເຈີກັນໃໝ່ມື້ໜ້າ ສຳລັບເຮົາຢູ່ຣັດເຊຍ. ເອົາ ພີ່ນ້ອງ ຖືວ່າຄລິບມັນເຮົາກະຊິຢ້ານວ່າຍາວເນາະ ຕອນນີ້ເຮົາຊິເຂົ້າໄປຊື້ຫອມບົ່ວ ຊື້ເອົາເຄື່ອງຫອມບົ່ວຫຍັງ ແລ້ວກະຊິອອກເມືອພີ່ນ້ອງເອີຍ ແລ້ວກະໄປພັກຜ່ອນ ຫຼືວ່າກຽມມ້ຽນເຄື່ອງມ້ຽນຂອງທີ່ໂຕໃດທີ່ກະເປົາເຮົາຍັງບໍ່ເຕັມ ຫຼືວ່າຍັງວ່າງຢູ່ ເຮົາກະຊິໄປຊື້ມາຕື່ມໃສ່ອີກພີ່ນ້ອງ ເພາະວ່າຊິເອົາເມືອຕ້ອນເມືອຝາກພໍ່ແມ່ ເພາະວ່າຫຼາຍຄົນເນາະ ເພິ່ນກະຊິເປັນຫ່ວງຄິດຮອດເຮົາ ເພາະວ່າເຮົາກະມາຢູ່ພີ້ມັນກະດົນ ແລ້ວເຮົາມີຂອງໄປຕ້ອນໄປຝາກເພິ່ນ ກະຊິເປັນຄວາມອົບອຸ່ນ ແລ້ວກະເປັນຄວາມຮັກຄວາມແພງຂອງເຮົາທີ່ມີໃຫ້ເພິ່ນ ເພາະວ່າມາເດີນທາງໄກວ່າຊັ້ນຊະນະພີ່ນ້ອງເນາະ. ສ່ວນທີ່ຈິງແທ້ແລ້ວຕ້ອງແມ່ນເຂົ້າໜົມໄປຕ້ອນເດັກນ້ອຍພີ່ນ້ອງ ເພາະວ່າເດັກນ້ອຍເນາະ ຕອນສະໄໝເຮົາຍັງນ້ອຍກໍເຄີຍຈົດຈຳໄວ້ເນາະ ວ່າຜູ້ໃຫຍ່ເພິ່ນໄປຕ່າງແຂວງບໍ ເພິ່ນມາຢ້ຽມມາຢາມບ້ານນອກບ້ານນາ ເພິ່ນກໍຊື້ຂະໜົມເຂົ້າຈີ່ມາຕ້ອນເຮົາພີ່ນ້ອງ. ເວລາເຮົາເມືອ ບັດນີ້ເຮົາໃຫຍ່ມາ ເຮົາກໍຊິອາດຈະຄິດເຖິງບັນຍາກາດແບບນັ້ນພີ່ນ້ອງ. ເອົາ ຖືວ່າຄລິບນີ້ຈົບພີ່ນ້ອງ ຖືວ່າໄວ້ເຈີກັນເດີ ມື້ເດີນທາງອີກເທື່ອໜຶ່ງພີ່ນ້ອງເອີຍ. ບາຍບາຍ.